ປາຍສູ່ຜູ້ສູ່ຄົນເນາະ. ມື້ນີ້ກໍມາກັບຫຼານສາວ ແລ້ວກໍຫຼານຊາຍເນາະ ແລ້ວກໍພີ່ເອື້ອຍ. ອັນນີ້ກໍເປັນລູກຂອງອ້າຍໜຸ່ມອຽງເອງເນາະ. ກໍພໍດີມື້ນີ້ກໍໄດ້ໂອກາດ ແລ້ວກໍຜູ້ໃຫຍ່ໃຈດີເພິ່ນກໍມອບເງິນໃຫ້ເນາະ ຜູ້ລະຍາຍຜູ້ລະ 200 ວ່າຊັ້ນນະ. ບຸນມີກັບໝໍຂວັນໃຈນີ້ແບ່ງກັນຜູ້ລະ 100 ບຸນມີກັບໝໍຂວັນໃຈນີ້ຈາກພີ່ແວວເນາະ. ຈັ່ງໃດກໍກາບຂອບໃຈຫຼາຍໆ ໜຸ່ມອຽງກໍໄປແຕກແລ້ວກໍເອົາມາໃຫ້ເນາະ. ນີ້ລະ ນີ້ແບ່ງເຄິ່ງກັນເນາະ. ບຸນມີນີ້ຕ້ອງເອົາມາໃຫ້ອ້າຍອີກ 5,000 ກີບເດີ ໄດ້ຫຼາຍກວ່າເດ້ນີ້. ເອົ້າ ບຸນມີໄດ້ຫຼາຍກວ່າອ້າຍ. ຂອບໃຈເດ້ລູກແມ່ດີໆ ຂອບໃຈເພິ່ນ ໃຈ ຂອບໃຈເດີ. ຂອບໃຈເດີ. ອ້າຍພີ່ນ້ອງ ແທ້ ບຸນມີບໍ່ຄ່ອຍໄດ້ເຂົ້າກ້ອງເນາະ. ຂວັນໃຈເດ້ ຂວັນໃຈ ຂອບໃຈເພິ່ນເດ້ ຂອບໃຈພີ່ແມວແດ່ ຜູ້ທີ່ເຄີຍເອົາໃຫ້ເຈົ້າຫັ້ນແຫຼະເນາະ. ຂອບໃຈເດີພີ່ແມວທີ່ຝາກເງິນມາໃຫ້ເນາະ. ຂອບໃຈ. ຊິໄປຊື້ເບຍບ້ານຊົງສະລິດບໍ່? ຊິຊື້ຫຍັງວະ? ບຸນມີຊິຊື້ຫຍັງ? ນາງຊິຊື້ຫຍັງວະ? ວ່າເດ້ ບຸນມີຊື້ຂະໜົມ. ຂວັນໃຈເດ້ ເກັບໄວ້ໄປໂຮງຮຽນ. ເອົາໄປໂຮງຮຽນ. ເກັບໄວ້ໄປໂຮງຮຽນ. ຂວັນໃຈກໍຊິຮຽນຢູ່ ມ.1 ເນາະ ເພິ່ນກໍໄປ ມ. ແລ້ວເນາະພີ່ນ້ອງ. ກໍສ່ວນອັນນີ້ຍັງບໍ່ທັນໄດ້ໄປເຂົ້າຢູ່ ອັນນີ້ຍັງປະແມ່ບໍ່ໄດ້ເນາະ. ຄິດຮອດແມ່ ປະແມ່ບໍ່ໄດ້ພີ່ນ້ອງ. ກໍເອົາອວຍພອນໃຫ້ເພິ່ນແດ່ ຂວັນ. ນົບ ຟ້າວ ນົບ ນົບ ເອື້ອຍ ເອື້ອຍຊິເວົ້າ ເອື້ອຍຊິເວົ້າໃຫ້ນົບ ເອື້ອຍຊິເວົ້າ ນົບ ນົບ ກູຈັບກ້ອງກ່ອນເນາະພີ່ນ້ອງ ເປັນໄຂ້ເປັນໜາວ. ກະນ້ອງອຽງກະໃນນາມຕາງໜ້າໃຫ້ຫຼານໆເນາະ ກະບໍ່ກ້າເວົ້າເນາະ. ນ້ອງອຽງກະຢາກຂອບໃຈແທນທຸກຄົນ. ຮະ ເວົ້າໂລດ ຢ່າເວົ້າຕາມ. ຂອບໃຈເດີ. ເອົ້າ ຂອບໃຈເດີ. ເວົ້າ ພີ່ແມວ ພີ່ແມວ ແລ້ວກະທຸກໆຄົນ ທຸກໆຄົນ ທີ່ຊັບພອດຕະຫຼອດມາ ທີ່ຊັບພອດຕະຫຼອດມາ. ຂໍອວຍພອນ ຂໍອວຍພອນ ໃຫ້ພີ່ແມວຢູ່ດີມີແຮງ ໃຫ້ພີ່ແມວຢູ່ດີມີແຮງ ແລະຜູ້ໃຫຍ່ໃຈດີທຸກຄົນທຸກທ່ານທີ່ເຂົ້າມາເບິ່ງຄລິບ ຂໍໃຫ້ມີຄວາມສຸກ. ເວົ້າ ຂໍໃຫ້ມີຄວາມສຸກ ສຸຂະພາບແຂງແຮງ ສຸຂະພາບແຂງແຮງ ລ່ຳໆລວຍໆ ລ່ຳໆລວຍ ໆ ໃຫ້ພວກເຮົາຫຼາຍສ່ຳນີ້ ຂໍໃຫ້ໄດ້ກັບຄືນໄປຮ້ອຍເທົ່າພັນເທົ່າ. ເວົ້າບໍ່ເປັນ. ໃຫ້ຫຼາຍ ໃຫ້ພວກເຮົາຫຼາຍສ່ຳນີ້ຊະ ໃຫ້ພວກເຮົາຫຼາຍສ່ຳນີ້. ຂໍໃຫ້ໄດ້ຄືນຫຼາຍເທົ່າພັນເທົ່າ ຂໍໃຫ້ໄດ້ຫຼາຍ ໃຫ້ລະ ໃຫ້ລວຍໆເຮັງໆ ວ່າໄປ ໃຫ້ລວຍໆເຮັງໆ. ເນາະ ກະຊິເວົ້າບໍ່ເປັນແດ່ ເພິ່ນກະ ດຽວນີ້ບໍ່ຄ່ອຍໄດ້ເຂົ້າກ້ອງນຳນ້ອງອຽງປານໃດເນາະ ເພິ່ນເມືອຢູ່ກັບແມ່ເພິ່ນແລ້ວ ເພິ່ນເມືອຮຽນໜັງສືແລ້ວ ເມືອປະ ຊ່ວງນັ້ນກະຊິເຫັນບ່ອຍໆ ກະຄືແບບມາຢູ່ນຳນ້ອງອຽງເນາະ ຊ່ວງນັ້ນ ຕອນນັ້ນ ແຕ່ຕອນນີ້ເພິ່ນກັບບ້ານເພິ່ນແລ້ວເນາະ ເມືອຢູ່ ມັນຢູ່ນຳແມ່ແລ້ວ ຕອນນີ້ບໍ່ເມືອ ບໍ່ມາແລ້ວນຳນ້ອງອຽງເນາະ ພີ່ນ້ອງເນາະ. ກະມີແຕ່ວ່າມາຫຼິ້ນປົກກະຕິຢູ່ເນາະ ກະມາຫຼິ້ນຢູ່ ດົນໆມາເທື່ອຫັ້ນນະ ກະບໍ່ໄດ້ນອນເຮືອນດຽວກັນຫັ້ນນະ. ຕອນນັ້ນກະຊິສ້າງຊ່ອງແມ່ນບໍ່? ໄປຮອດໃສແລ້ວຊ່ອງຢູທູບຫັ້ນ? ໂອ້ໂຫ ບໍ່ໄດ້ໄລ່ເລີຍ ໄປໃສເລີຍ ຄົນນີ້ເດ້ ຄົນນີ້ ໂອ້ຍເນາະ ພີ່ນ້ອງເນາະ ເລື່ອງໂລກໂຊຊຽວ ບຸນມີບໍ່ໄດ້ຫຼິ້ນ ມີແຕ່ໄປເບິ່ງຄລິບ ໃຫ້ກຳລັງໃຈອາອ່ອງອາອຽງເນາະ. ກະຂອບຄຸນຫຼາຍໆ ຂອບຄຸນທຸກຄົນນັ້ນແຫຼະເນາະ ທີ່ຕິດຕາມ ແລ້ວກະທີ່ເປັນສະພານບຸນນ້ອງອຽງ ເປັນຕົວແທນໃນການມອບໃຫ້ເນາະ. ບໍ່ພຸ່ມພວງອອກບໍ່? ເນາະ ພີ່ນ້ອງ ຂອບຄຸນຫຼາຍໆ ຂອບໃຈທີ່ຕິດຕາມຮັບຊົມຄລິບນ້ອງອຽງແຕ່ຕົ້ນຈົນຈົບເນາະ. ນ້ອງອຽງກໍໄປຫາເລາະມອບໃຫ້ແຕ່ລະຮ້ານ ແຕ່ລະຮ້ານເນາະ ແຕ່ລະຄົນ ແຕ່ລະຄົນຫັ້ນແຫຼະເນາະ. ໃຫ້ຜູ້ລະ 200 ນ້ອງອຽງກໍໄດ້ຈັດແບ່ງຕາມສະພາບ ແລ້ວກໍຄວາມເປັນຈິງເນາະ. ນ້ອງອຽງກໍເອົາເງິນບາດ ແລ້ວກໍໄປແຕກ ແລ້ວກໍໄປໃຫ້ໂອໄໝແທນຄຸນ ຂວັນໃຈ ບຸນມີ ນ້ອງອຽງເນາະ. ກໍຂອບຄຸນຫຼາຍໆທີ່ຮັກແພງ. ບາຍບາຍ. ບາຍບາຍ. ໃສ່ຫູອົກໃຫ້ເດີ. ບາຍ.